ໃນວັນທີ 12 ມີນາ 2026 ນີ້, ພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີຄະນະກົມ, ຮອງກົມ ຈາກກະຊວງການເງິນ, ຄະນະກຳມະການປົກຄອງເມືອງ, ຫົວໜ້າພະແນກ, ອົງການທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ, ຫົວໜ້າ, ຮອງຫົວໜ້າສາມຂະແໜງສາຍຕັ້ງ, ພະນັກງານຫຼັກແຫຼ່ງຂະແໜງການເງິນເຂົ້າຮ່ວມ. ໃນກອງປະຊຸມ, ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ກ່າວເປີດກອງປະຊຸມ ພ້ອມລາຍງານໂດຍສັງເຂບກ່ຽວກັບການຈັດຕັ້ງປະຕິບັດງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນ, ເຖິງແມ່ນວ່າສະພາບຂໍ້ຂັດແຍ່ງທາງດ້ານການເມືອງ, ເສດຖະກິດການຄ້າຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ບວກກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເຊິ່ງຂະແໜງການເງິນໄດ້ພະຍາຍາມສູງໃນການຈັດຕັ້ງປະຕິບັດວຽກງານຈັດເກັບລາຍຮັບເຂົ້າງົບປະມານແຫ່ງລັດ ໄດ້ຮັບການປັບປຸງດີຂຶ້ນ. ດ້ານລາຍຮັບແຜນການປີ 2025 ແຜນການທັງໝົດ 10,820.65 ຕື້ກີບ, ແຕ່ຜ່ານການຈັດຕັ້ງປະຕິບັດ ນັບແຕ່ຕົ້ນປີຫາວັນທີ 31 ທັນວາ 2025 ສາມາດປະຕິບັດໄດ້ 14,036.94 ຕື້ກີບ, ເທົ່າກັບ 129.72% ຂອງແຜນການປີ. ດ້ານລາຍຈ່າຍແຜນການປີ 2025 ທັງໝົດ 2,075.28 ຕື້ກີບ, ສາມາດປະຕິບັດໄດ້ 2,058.69 ຕື້ກີບ, ເທົ່າກັບ 99.20% ຂອງແຜນການປີ. ສາມາດຫຼຸດຜ່ອນລາຍຈ່າຍໄດ້ 16.58 ຕື້ກີບ, ເທົ່າກັບ 0.80%. ສ່ວນການດຸ່ນດ່ຽງແຜນການປີ 2025 ທັງໝົດ 2,547.53 ຕື້ກີບ, ສາມາດປະຕິບັດໄດ້ 2,547.53 ຕື້ກີບ, ເທົ່າກັບ 100% ຂອງແຜນການປີ. ສ່ວນທິດທາງແຜນການປີ 2026 ພະແນກການເງິນນະຄອນຫຼວງວຽງຈັນ ໄດ້ທິດທາງລວມຄາດໝາຍສູ້ຊົນທາງດ້ານລາຍຮັບ, ດ້ານລາຍຈ່າຍ, ມາດຕະການຈັດຕັ້ງປະຕິບັດ, ສຸມໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ, ບັນດາໜ້າວຽກທີ່ຕິດພັນກັບວາລະແຫ່ງຊາດທີ່ໄດ້ກຳນົດໄວ້ ແລະ ປະຕິບັດແຜນງົບປະມານປະຈຳປີ 2026 ໃຫ້ບັນລຸຕາມລະດັບຄາດໝາຍ. ໂອກາດນີ້, ທ່ານ ສິລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ມີຄຳເຫັນໂອ້ລົມ ທິດຊີ້ນຳກ່ຽວກັບການຈັດຕັ້ງປະຕິບັດງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງທ່ານໄດ້ສະແດງຄວາມຊົມເຊີຍຕໍ່ຄະນະພະແນກການເງິນທີ່ສາມາດປະຕິບັດລາຍຮັບໄດ້ເກີນແຜນປີ ແລະ ປີນີ້ເປັນປີທີ 7 ທີ່ສາມາດເກັບລາຍຮັບໄດ້ລື່ນແຜນການຕິດຕໍ່ກັນ, ອັນເປັນການປະກອບສ່ວນທີ່ສຳຄັນໃນການສ້າງສາພັດທະນາປະເທດຊາດ.